ເພື່ອຮັບປະກັນໃຫ້ແກ່ການບໍລິການລົດເມດ່ວນເຕັມຮູບແບບໃນມໍ່ໆນີ້, ດັ່ງນັ້ນ ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງເປັນເອກະພາບສູງເປີດບໍລິການແລ່ນທົດລອງລົດເມດ່ວນ BRT ໂດຍບໍ່ເກັບເງິນເປັນເວລາ 2 ເດືອນ, ນັບແຕ່ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ພ້ອມນີ້ກໍໄດ້ອອກຂໍ້ຫ້າມຕ່າງໆ ເຊັ່ນ ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼື ນຳໃຊ້ເລນສະເພາະລົດເມ BRT ປະກອບມີລົດສຸກເສີນໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນການທາງລັດຖະການ ທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນໆ ທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບຮອງເປັນແຕ່ລະກໍລະນີສະເພາະ ໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂັບຂີ່ຍານພາຫະນະປະເພດອື່ນໆ ທີ່ຈຳເປັນນຳໃຊ້ເລນລົດ BRT ໃນຊ່ວງເວລາ 22 ໂມງ 1 ນາທີ ຫາ 5 ໂມງ 59 ນາທີ. ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ສ່ວນຮ້ອຍຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ສຳລັບເວລາການໃຫ້ບໍລິການຂອງລົດເມດ່ວນວັນຈັນຫາວັນອາທິດ ເລີ່ມແຕ່ 6 ໂມງ 00 ນາທີ ຫາເວລາ 22 ໂມງ 00 ນາທີ, ໃນຊ່ວງໂມງຮີບດ່ວນຕອນເຊົ້າ ເວລາ 6 ໂມງ 00 ນາທີ ຫາ 9 ໂມງ 00 ນາທີ, ຕອນແລງເວລາ 16 ໂມງ 00 ນາທີ ຫາ 18 ໂມງ 00 ນາທີ. ໃນນັ້ນຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສ່ວນສາຍທາງ ແລະ ຈຸດສະຖານີແມ່ນເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ຫຼື ມຊ, ເຮືອນພັກຊີເກມ, ສາງຄູ, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວວິວມໍ, ໂຮງຮຽນ SOS, ຫໍພິພິດຕະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິດຕະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ໂດຍຈະແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ງານຕະຫຼາດນັດຄັ້ງນີ້ໄດ້ຈັດຂຶ້ນທີ່ເສັ້ນທາງສາຍ A ຈຸດບ້ານເວີນສານ ໃຫ້ກັບທາງວົງວຽນບ້ານເມືອງເກົ່າ ເມືອງວຽງຄຳ ໃນວັນທີ 10 ມີນາ ເປັນມື້ເປີດພິທີທາງການ ໂດຍການເຂົ້າຮ່ວມຂອງທ່ານ ສົມປະສົງ ສຸວົງຄຳຈັນ ຮອງປະທານຄະນະກຳມະການປົກຄອງແຂວງວຽງຈັນ, ມີທ່ານ ໄພວັນ ປະຖົມມະວົງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງວຽງຈັນ, ມີບັນດາຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ບ້ານ, ບັນດາຜູ້ປະກອບການເຂົ້າຮ່ວມ. ທ່ານ ໄພວັນ ປະຖົມມະວົງ ໄດ້ລາຍງານການກະກຽມງານຕະຫຼາດນັດຄັ້ງນີ້ວ່າ ໃນງານຕະຫຼາດນັດຄັ້ງນີ້ປະກອບມີສີ່ກິດຈະກຳຫຼັກຄື ງານສະແດງສິລະປະບັນດາເຜົ່ານ້ອງນັກຮຽນສອງຄືນ, ທ່ຽວຊົມ, ຊິມ ແລະ ຊື້ສິນຄ້າເຄື່ອງຫຼິ້ນຕ່າງໆ, ຄົບງານວົງດົນຕີ. ໃນງານຄັ້ງນີ້ມີຫົວໜ່ວຍທຸລະກິດ ແລະ ຫ້າງຮ້ານຕ່າງໆທີ່ເຂົ້າຮ່ວມ ລວມທັງໝົດ 86 ຫົວໜ່ວຍ, ມູນຄ່າ 1,730 ລ້ານກີບ. ໃນນັ້ນມີຫົວໜ່ວຍທຸລະກິດຫ້າງຮ້ານພາຍໃນແຂວງ 56 ຫົວໜ່ວຍ, ຫົວໜ່ວຍທຸລະກິດເຄື່ອນທີ່ 30 ຫົວໜ່ວຍ. ນອກນີ້ຍັງມີຜູ້ຜະລິດສິນຄ້າກະສິກຳປະເພດຕ່າງໆຈຳນວນໜຶ່ງ. ທ່ານ ສົມປະສົງ ສຸວົງຄຳຈັນ ໄດ້ກ່າວເປີດງານວ່າ ງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າໂອດອບ, ສິນຄ້າຫັດຖະກຳ, ອຸດສາຫະກຳ ແລະ ສິນຄ້າກະສິກຳປະຈຳປີ 2026 ເຫັນວ່າມີຫຼາຍທຸລະກິດ, ຫ້າງຮ້ານ ແລະ ຜູ້ປະກອບການທົ່ວແຂວງວຽງຈັນ ໄດ້ເຂົ້າຮ່ວມຢ່າງຕັ້ງໜ້າ ເພື່ອນຳເອົາຜະລິດຕະພັນສິນຄ້າຂອງຕົນມາວາງສະແດງ, ໂຄສະນາ ແລະ ເຜີຍແຜ່ໃຫ້ຜູ້ບໍລິໂພກທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້, ແນໃສ່ສົ່ງເສີມການຄ້າ, ການຜະລິດ ແລະ ບໍລິໂພກພາຍໃນແຂວງຢ່າງເປັນຂະບວນຟົດຟື້ນ. ພ້ອມດຽວກັນນັ້ນກໍຍັງເປັນການເຜີຍແຜ່ວັດທະນະທຳ ແລະ ຮີດຄອງປະເພນີທີ່ເປັນເອກະລັກໃຫ້ສັງຄົມ ກໍຄືແຂກພາຍໃນ ແລະ ຕ່າງປະເທດໄດ້ຮັບຮູ້. ເຊິ່ງແຂວງວຽງຈັນມີມູນເຊື້ອດຸໝັ່ນຂະຫຍັນພຽນ, ມີຫົວຄິດປະດິດສ້າງໃນການຜະລິດ ແລະ ສົ່ງເສີມການຊົມໃຊ້ຜະລິດຕະພັນທີ່ຜະລິດຢູ່ພາຍໃນ ແລະ ຫຼຸດຜ່ອນການນຳເຂົ້າສິນຄ້າອຸປະໂພກບໍລິໂພກ ແລະ ພ້ອມທັງຍົກຖານະບົດບາດຂອງຜະລິດຕະພັນພາຍໃນໃຫ້ມີຄຸນນະພາບ ແລະ ປະສິດທິພາບເພີ່ມຂຶ້ນ, ເປັນຕົ້ນຜົນຜະລິດກະສິກຳ, ຜະລິດຕະພັນອຸດສາຫະກຳປຸງແຕ່ງ, ຜະລິດຕະພັນຫັດຖະກຳຈັກສານ ແລະ ຕ່ຳຫູກທໍໄໝ ແລະ ສິນຄ້າທົ່ວໄປ ທີ່ມີຊື່ສຽງມາແຕ່ບັນພະບຸລຸດ ເຊັ່ນ ການປູກ, ການລ້ຽງ, ການສ້າງເປັນກຸ່ມການຜະລິດ, ເປັນຟາມ ແລະ ເປັນນິຄົມອຸດສາຫະກຳເຫຼົ່ານີ້ເປັນຕົ້ນ. ການວາງສະແດງສິນຄ້າຄັ້ງນີ້ຍັງສ່ອງແສງໃຫ້ເຫັນເຖິງຜົນສຳເລັດໃນການຜະລິດສິນຄ້າຂອງແຕ່ລະທ້ອງຖິ່ນຂອງແຂວງ ທີ່ສາມາດຜະລິດເປັນສິນຄ້າສະໜອງຕະຫຼາດພາຍໃນແຂວງ, ແຂວງອື່ນໆໃກ້ຄຽງ ແລະ ກ້າວໄປເຖິງການສົ່ງອອກໄປຕ່າງປະເທດ. ໃນຂະນະດຽວກັນ ກໍເປັນການສ້າງວຽກເຮັດງານທຳ ແລະ ສ້າງລາຍຮັບແກ່ປະຊາຊົນໃຫ້ຫຼາຍຂຶ້ນ, ປະກອບສ່ວນໃນການແກ້ໄຂຄວາມທຸກຍາກ, ຊຸກຍູ້ສົ່ງເສີມໃຫ້ປະຊາຊົນຮູ້ດຳເນີນການຜະລິດ, ການບໍລິການ, ຮູ້ຊື້ຮູ້ຂາຍ, ຮູ້ແລກປ່ຽນບົດຮຽນປະສົບການຕົວຈິງ ແລະ ທັງເປັນການສ້າງຄວາມຊຳນານງານເຊິ່ງກັນແລະກັນ, ທັງເປັນການໂຄສະນາປະຊາສຳພັນສິນຄ້າໄປພ້ອມໆກັນ. ພິທີຈັດຂຶ້ນໃນວັນທີ 11 ມີນານີ້ ທີ່ສານປະຊາຊົນສູງສຸດ ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຕໍ່ພິທີ ໂດຍສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີພະນັກງານການນຳຈາກສານປະຊາຊົນສູງສຸດ ແລະ ກະຊວງຍຸຕິທຳເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງມອບຮັບໜ້າທີ່ຮັກສາການປະທານສານປະຊາຊົນສູງສຸດລະຫວ່າງ ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດຜູ້ເກົ່າ ໄປຮັບໜ້າທີ່ໃໝ່ ແລະ ສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຮັກສາການປະທານສານປະຊາຊົນສູງສຸດຜູ້ໃໝ່. ຈາກນັ້ນກໍໄດ້ລົງນາມມອບຮັບໜ້າທີ່ຢ່າງເປັນທາງການ. ໃນໂອກາດດຽວກັນ, ສະຫາຍນາງ ສີໄສ ລືເດດມູນສອນ ໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານປະທານສານປະຊາຊົນສູງສຸດຜູ້ເກົ່າ ທີ່ໄດ້ຕັ້ງໜ້າຈັດຕັ້ງປະຕິບັດບັນດາໜ້າທີ່ວຽກງານທີ່ຮັບຜິດຊອບ ມີຜົນສຳເລັດຫຼາຍດ້ານ ແລະ ເພື່ອສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ອົງຄະນະພັກສານປະຊາຊົນສູງສຸດ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ໃຫ້ບັນດາສະຫາຍຈົ່ງພ້ອມກັນເອົາໃຈໃສ່ຕື່ມບາງດ້ານ ຕົ້ນຕໍແມ່ນ ມອບໃຫ້ບັນດາສະຫາຍຄະນະພັກການນຳທຸກຂັ້ນຂອງສານປະຊາຊົນ ສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີພາຍໃນພັກ, ຄະນະປະຈຳພັກໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງ, ສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານສະມາຊິກພັກ, ເອົາໃຈໃສ່ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກສານປະຊາຊົນສູງສຸດ, ແຜນພັດທະນາວຽກງານສານປະຊາຊົນໃນ 5 ປີຕໍ່ໜ້າ ກໍຄືທິດທາງແຜນການວາງອອກໃຫ້ສະມາຊິກພັກ, ພະນັກງານທົ່ວຂະແໜງສານປະຊາຊົນ ມີຄວາມຮັບຮູ້ເຂົ້າໃຈຢ່າງເປັນເອກະພາບ ແລະ ນຳໄປຈັດຕັ້ງຜັນຂະຫຍາຍເປັນແຜນການ, ແຜນງານ, ກິດຈະກຳປະຕິບັດໃຫ້ແທດເໝາະກັບສະພາບຄວາມເປັນຈິງຂອງສານແຕ່ລະຂັ້ນ ເພື່ອປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສານປະຊາຊົນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍວ່າດ້ວຍສານປະຊາຊົນ, ກົດໝາຍ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ ໃຫ້ມີຜົນສຳເລັດຕາມຄຳຂວັນຂອງສານປະຊາຊົນທີ່ວ່າ ບໍລິການດີ, ມີວິໄນ, ຕັດສິນວ່ອງໄວ, ໂປ່ງໃສ, ທ່ຽງທຳ, ກວດກາເຂັ້ມງວດ ແລະ ທັນການ. ສືບຕໍ່ເອົາໃຈໃສ່ປະຕິບັດຫຼັກການນຳພາຂອງພັກຢ່າງເຂັ້ມງວດ, ມີການແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະພັກຢ່າງຈະແຈ້ງ, ມີລະບອບປະຊຸມປຶກສາຫາລືເປັນເອກະພາບພາຍໃນຄະນະພັກ, ກໍຄືຄະນະນຳທຸກຂັ້ນ, ເຮັດສຳເລັດໜ້າທີ່ທີ່ຖືກມອບໝາຍເພື່ອຮັບໃຊ້ປະຊາຊົນ, ຮັບໃຊ້ພາລະກິດປະຕິວັດຂອງພັກ, ພ້ອມກັນພັດທະນາສ້າງສານປະຊາຊົນນັບມື້ໄດ້ຮັບການປັບປຸງດີຂຶ້ນເລື້ອຍໆ. ຄະນະຜູ້ແທນສະຫະພັນແມ່ຍິງສະພາແຫ່ງຊາດ ນຳໂດຍທ່ານນາງ ວິໄສ ສິດທິລາດ ຮອງປະທານກຳມາທິການແຜນການການເງິນ ແລະ ການກວດສອບ, ທັງເປັນປະທານສະຫະພັນແມ່ຍິງສະພາແຫ່ງຊາດ ໄດ້ລົງພົບປະຢ້ຽມຢາມເພື່ອແລກປ່ຽນບົດຮຽນການນຳພາຈັດຕັ້ງປະຕິບັດວຽກງານ ຮ່ວມກັບສະຫະພັນແມ່ຍິງເມືອງນາຊາຍທອງ, ທັງເປັນການຮັດແໜ້ນຄວາມສາມັກຄີຮ່ວມກັນ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ, ໂດຍການຕ້ອນຮັບຂອງທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ, ທ່ານນາງ ຕຽງທອງ ສຸລິວົງ ປະທານສະຫະພັນແມ່ຍິງເມືອງນາຊາຍທອງ, ພ້ອມດ້ວຍສະມາຊິກສະຫະພັນແມ່ຍິງເຂົ້າຮ່ວມ ໃນວັນທີ 13 ມີນາ 2026 ຢູ່ທີ່ສະໂມສອນຂອງເມືອງດັ່ງກ່າວ. ໃນໂອກາດນີ້ ທ່ານ ສຸລິວັນ ພົມມະຫາໄຊ ກໍໄດ້ກ່າວຕ້ອນຮັບ, ເຊິ່ງການລົງມາເຄື່ອນໄຫວທັດສະນະສຶກສາ, ພົບປະຢ້ຽມຢາມ ແລະ ແລກປ່ຽນບົດຮຽນມື້ນີ້ ຖືວ່າເປັນການເຕົ້າໂຮມຄວາມສາມັກຄີລະຫວ່າງສະຫະພັນແມ່ຍິງສະພາແຫ່ງຊາດ ແລະ ສະຫະພັນແມ່ຍິງເມືອງນາຊາຍທອງ, ທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນທາງປະຫວັດສາດຂອງພັກຂອງຊາດ ແລະ ຊົມເຊີຍຜົນສຳເລັດໃນຫຼາຍວຽກງານ ໃຫ້ມີບັນຍາກາດ ແລະ ມີຂະບວນຟົດຟື້ນ. ພ້ອມດຽວກັນນີ້, ການລົງເຄື່ອນໄຫວຄັ້ງນີ້ກໍເປັນອີກກ້າວໜຶ່ງທີ່ສຳຄັນໃນການສົ່ງເສີມ ແລະ ພັດທະນາວຽກງານຂອງສະຫະພັນແມ່ຍິງ, ເປັນໂອກາດທີ່ໄດ້ພົບປະແລກປ່ຽນປະສົບການ ອັນຈະນຳໄປສູ່ການຮ່ວມມື ແລະ ການພັດທະນາຮ່ວມກັນໃນອະນາຄົດ. ທ່ານນາງ ວິໄຊ ສິດທິລາດ ກໍໄດ້ລາຍງານການເຄື່ອນໄຫວຜົນສຳເລັດໂດຍຫຍໍ້, ການນຳພາວຽກງານຂອງສະຫະພັນແມ່ຍິງສະພາແຫ່ງຊາດ, ມີຄະນະບໍລິຫານງານທັງໝົດເກົ້າສະຫາຍ, ມີ 16 ໜ່ວຍ, ມີສະຫະພັນແມ່ຍິງທັງໝົດ 178 ສະຫາຍ. ໃນນີ້ໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 5 ຈຳນວນຫ້າສະຫາຍ. ໃນໄລຍະຜ່ານມາ, ໄດ້ສົ່ງເສີມກໍ່ສ້າງພະນັກງານນຳພາຄຸ້ມຄອງເພດຍິງໃຫ້ເປັນລະບົບຢ່າງຕໍ່ເນື່ອງ, ເພື່ອໃຫ້ກາຍເປັນພະນັກງານລຸ້ນສືບທອດ. ໃນໄລຍະຜ່ານມາ, ສະມາຊິກສະຫະພັນແມ່ຍິງສະພາແຫ່ງຊາດ ໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ຂອງຕົນໃນຖານະເປັນສະມາຊິກສະພາແຫ່ງຊາດ, ເປັນເສນາທິການໃຫ້ແກ່ກຳມາທິການ, ຄະນະເລຂາທິການ ແລະ ບັນດາກົງຈັກຂອງຄະນະປະຈຳສ້າງຕັ້ງຂຶ້ນມາຕາມສາມພາລະບົດບາດຂອງສະພາແຫ່ງຊາດ ຕາມການມອບໝາຍຢ່າງຕັ້ງໜ້າ. ດັ່ງນັ້ນ, ໃນຕໍ່ໜ້າ, ເພື່ອຍົກສູງຄຸນນະພາບການເຄື່ອນໄຫວວຽກງານຂອງສະຫະພັນແມ່ຍິງສະພາແຫ່ງຊາດ, ພວກເຮົາຈະໄດ້ສຸມໃສ່ຈັດຕັ້ງຜັນຂະຫຍາຍທິດທາງວຽກງານແຕ່ລະດ້ານທີ່ສູນກາງສະຫະພັນແມ່ຍິງວາງອອກ ຕາມແຜນທີ່ໄດ້ຖືກຮອງຮັບໃນກອງປະຊຸມໃຫຍ່ຂອງຄະນະສະຫະພັນແມ່ຍິງແຫ່ງຊາດຄັ້ງທີ 6 ຜ່ານມາ. ໃຫ້ເປັນການເຄື່ອນໄຫວວຽກງານແຕ່ລະໄລຍະຂອງຕົນ, ໂດຍສະເພາະວຽກງານພົວພັນ ແລະ ຮ່ວມມືກັບພາຍນອກ, ເພື່ອສືບຕໍ່ແລກປ່ຽນບົດຮຽນ, ປະສົບການໃນການເຄື່ອນໄຫວວຽກງານຂອງສະຫະພັນແມ່ຍິງຢູ່ໃນແຕ່ລະຂົງເຂດວຽກງານ. ພາຍຫຼັງສຳເລັດການຢ້ຽມຢາມພົບປະລະຫວ່າງຄະນະຜູ້ແທນສະຫະພັນແມ່ຍິງແຫ່ງຊາດ ແລະ ສະຫະພັນແມ່ຍິງເມືອງນາຊາຍທອງ ກໍໄດ້ໄປທັດສະນະສຶກສາຢ້ຽມຢາມສວນບັນດາເຜົ່າເມືອງນາຊາຍທອງ, ເຊິ່ງເປັນສະຖານທີ່ທ່ອງທ່ຽວທາງວັດທະນະທຳທີ່ເປັນເອກະລັກຂອງເມືອງ ແລະ ມີກິດຈະກຳລວມເອົາບັນດາເຜົ່າຕ່າງໆຂອງລາວ ໃຫ້ນັກທ່ອງທ່ຽວໄດ້ຮັບຮູ້ ເປັນບົດຮຽນ ແລະ ຄວາມຮູ້ແກ່ຜູ້ທີ່ມາທ່ຽວຊົມ, ກໍຄືສະຫະພັນແມ່ຍິງທີ່ໄດ້ເຂົ້າຮ່ວມໃນຄັ້ງນີ້ອີກດ້ວຍ. ກອງປະຊຸມໄດ້ຈັດຂຶ້ນໃນວັນທີ 13 ມີນາ 2026 ໂດຍການເປັນປະທານຂອງທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ. ມີບັນດາຮອງປະທານສານປະຊາຊົນນະຄອນຫຼວງວຽງຈັນ, ສານເຂດ, ພ້ອມດ້ວຍຜູ້ພິພາກສາ ແລະ ພະນັກງານຫຼັກແຫຼ່ງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານນາງ ສຸພາມາດ ແສນມາອາດມົນຕີ ຮອງປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ກ່າວວ່າ, ໃນໜຶ່ງປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ໄດ້ຖືເອົາວຽກງານນະໂຍບາຍເປັນສິ່ງສຳຄັນໃນວຽກງານບໍລິຫານບຸກຄະລາກອນ ເພື່ອເຮັດໃຫ້ພະນັກງານລັດຖະກອນໄດ້ເຫັນວ່າ ຄະນະພັກຄະນະນຳໃຫ້ຄວາມສຳຄັນ ແລະ ມີຄວາມເອົາໃຈໃສ່ຢ່າງສະໝ່ຳສະເໝີ. ເຊິ່ງຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນທັງສີ່ເຂດໃນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດພາລະບົດບາດໜ້າທີ່ວິຊາສະເພາະຂອງຕົນ ໃນການຄົ້ນຄວ້າ, ພິຈາລະນາ, ຕັດສິນ ແລະ ພິພາກສາຄະດີ ໃຫ້ຮັບປະກັນທາງດ້ານຄຸນນະພາບ, ຄົບຖ້ວນ, ຮອບດ້ານ ແລະ ພາວະວິໄສ. ຊີ້ນຳຢ່າງໃກ້ຊິດບັນດາຄະນະສານ, ເພີ່ມທະວີການເກັບກຳຂໍ້ມູນຫຼັກຖານໃຫ້ຄົບຖ້ວນ, ເອົາໃຈໃສ່ປະສານສົມທົບກັບຄູ່ຄວາມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ການແກ້ໄຂຄະດີມີຄວາມສະດວກ, ວ່ອງໄວ, ທຸກບັນຫາ ແລະ ຂໍ້ມູນຫຼັກຖານຂອງຄູ່ຄວາມທີ່ຈະນຳສະເໜີຕໍ່ສານທີ່ໄດ້ຮັບການແກ້ໄຂຢ່າງຖືກຕ້ອງ ແລະ ຄົບຖ້ວນ. ເຊິ່ງໃນໄລຍະໜຶ່ງປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນທັງສີ່ເຂດໃນນະຄອນຫຼວງ ໄດ້ຮັບຄະດີທັງໝົດ ແລະ ມີຄະດີມ້າງມາແຕ່ປີ 2024 ຈຳນວນ 1,400 ກວ່າເລື່ອງ, ເຂົ້າໃໝ່ໃນປີ 2025 ຈຳນວນ 2,200 ກວ່າເລື່ອງ, ລວມທັງໝົດ 3,700 ກວ່າເລື່ອງ, ເຊິ່ງສາມາດແກ້ໄຂໄດ້ໄກ່ເກ່ຍຄື 91 ເລື່ອງ, ຕັດສິນ 1,734 ເລື່ອງ, ພິພາກສາ 156 ເລື່ອງ, ເສັດມ້ຽນ 44 ເລື່ອງ, ຊີ້ຂາດ 30 ເລື່ອງ, ສົ່ງຄືນອົງການໄອຍະການປະຊາຊົນນະຄອນຫຼວງວຽງຈັນ 161 ເລື່ອງ, ລວມແກ້ໄຂທັງໝົດ 2,216 ເລື່ອງ, ເທົ່າກັບ 59.57 ສ່ວນຮ້ອຍຂອງຄະດີທັງໝົດ. ຖ້າທຽບໃສ່ແຜນການປີບັນລຸໄດ້ 85 ສ່ວນຮ້ອຍ, ເຫັນວ່າຍັງຫຼຸດຄາດໝາຍ. ພວມດຳເນີນປັດຈຸບັນ 1,504 ເລື່ອງ, ຈຳນວນຄະດີທີ່ແກ້ໄຂ 2,605 ເລື່ອງ, ມີຄູ່ຄວາມຂໍອຸທອນ ແລະ ລົບລ້າງ 62 ເລື່ອງ, ເທົ່າກັບ 2.38 ສ່ວນຮ້ອຍຂອງຄະດີທີ່ແກ້ໄຂໄດ້ທັງໝົດ. ຖ້າທຽບໃສ່ແຜນການປີ, ຈຳນວນຂໍອຸທອນ ແລະ ຂໍລົບລ້າງບໍ່ເກີນ 15 ສ່ວນຮ້ອຍ, ເຫັນວ່າໄດ້ລື່ນຄາດໝາຍ. ຈາກນັ້ນຍັງໄດ້ຜ່ານທິດທາງແຜນການໃນຕໍ່ໜ້າຕື່ມອີກ. ການແຂ່ງຂັນກິລາບານເຕະຊາຍນັກຮຽນຊັ້ນມັດທະຍົມທົ່ວແຂວງອັດຕະປືປະຈຳປີ 2026 ຊິງຂັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 11 ມີນາ 2026. ທີ່ເດີ່ນກິລາບານເຕະໂຮງຮຽນ ມສ ຈັນທາ ໂດຍການຮ່ວມເປັນປະທານຂອງທ່ານ ອຸດົມສິນ ສີສານົນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຕາງໜ້າຈາກຫ້ອງການສຶກສາທິການ ແລະ ກິລາຫ້າເມືອງ, ຄະນະກຳມະການຕັດສິນ, ຄູຝຶກ ພ້ອມດ້ວຍທັບນັກກິລາເຂົ້າຮ່ວມ. ໃນພິທີ ທ່ານ ສົມຈິດ ແສງກະເລົາ ຮັກສາການຫົວໜ້າຂະແໜງກິລາກາຍະກຳ, ພະລະ ແລະ ສິລະປະສຶກສາ ໄດ້ລາຍງານກ່ຽວກັບການກະກຽມຄວາມພ້ອມໃນການຈັດງານ, ເຊິ່ງການແຂ່ງຂັນໃນຄັ້ງນີ້ ມີທີມນັກກິລານັກຮຽນຈາກຊັ້ນມັດທະຍົມທົ່ວແຂວງເຂົ້າຮ່ວມທັງໝົດເກົ້າທີມ. ສຳລັບຮູບແບບການແຂ່ງຂັນແບ່ງອອກເປັນສອງສາຍ, ແຂ່ງຂັນແບບພົບກັນໝົດພາຍໃນສາຍ ເພື່ອຄັດເອົາທີໜຶ່ງ ແລະ ທີສອງຂອງແຕ່ລະສາຍເຂົ້າສູ່ຮອບສີ່ທີມສຸດທ້າຍ, ຮອບຮອງຊະນະເລີດ. ທີມທີ່ຊະນະໃນຮອບນີ້ຈະເຂົ້າສູ່ຮອບຊິງຊະນະເລີດ ແລະ ທີມທີ່ເສຍຈະໄດ້ຊິງອັນດັບທີສາມ. ສຳລັບລາງວັນຊະນະເລີດຈະໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 12 ລ້ານກີບ, ຮອງຊະນະເລີດເງິນສົດ 10 ລ້ານກີບ, ອັນດັບສາມເງິນສົດ 8 ລ້ານກີບ, ອັນດັບສີ່ເງິນສົດ 4 ລ້ານກີບ. ໂອກາດດັ່ງກ່າວ, ທ່ານ ອຸດົມສິນ ສີສານົນ ໄດ້ກ່າວເປີດການແຂ່ງຂັນຢ່າງເປັນທາງການ, ພ້ອມທັງໄດ້ເນັ້ນໜັກໃຫ້ບັນດານັກກິລາທຸກຄົນຈົ່ງຍົກສູງສະປິລິດ, ຮູ້ແພ້, ຮູ້ຊະນະ ແລະ ຮູ້ອະໄພ, ເຄົາລົບລະບຽບການແຂ່ງຂັນຢ່າງເຄັ່ງຄັດ ເພື່ອສ້າງຄວາມສາມັກຄີລະຫວ່າງນັກຮຽນພາຍໃນແຂວງ ແລະ ເພື່ອເປັນການຄັດເລືອກເອົານັກກິລາທີ່ມີພອນສະຫວັນເຂົ້າສູ່ການເປັນນັກກິລາຕົວແທນຂອງແຂວງໃນອະນາຄົດ. ການແຂ່ງຂັນແມ່ນຈະດຳເນີນໄປຕັ້ງແຕ່ວັນທີ 11 ມີນາ ຈົນເຖິງວັນທີ 8 ເມສາ 2026 ຈຶ່ງຈະສຳເລັດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນຂອງແຂວງ ໂດຍການເຂົ້າຮ່ວມຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານນາງ ຈັນທະຈອນ ວາດທະລາວົງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ມີພະນັກງານການນຳເພດຍິງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງຮາກຖານ ແລະ ຫົວໜ້າສະຫະພັນແມ່ຍິງໜ່ວຍພະແນກການອ້ອມຂ້າງແຂວງເຂົ້າຮ່ວມ. ການສຳມະນາຄັ້ງນີ້ໄດ້ຍົກເອົາສາມເນື້ອໃນທີ່ສຳຄັນ, ນຳສະເໜີຈຸດປະສົງ ແລະ ເປົ້າໝາຍທີ່ແນ່ນອນ ເພື່ອຜັນຂະຫຍາຍໃນການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງແຂວງສາລະວັນຢ່າງມີວິທະຍາສາດ ເປັນຕົ້ນ ແນວຄິດໄກສອນ ພົມວິຫານ ຕໍ່ກັບວຽກງານແມ່ຍິງ, ບາງມາດຕາຂອງກົດໝາຍທີ່ພົວພັນເຖິງການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ, ເດັກຍິງ ແລະ ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ. ເຊິ່ງເນື້ອໃນດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງບົດບາດຄວາມສຳຄັນຂອງແມ່ຍິງ ເປັນກຳລັງແຮງຫຼັກຂອງສັງຄົມ, ບົດບາດໃນຄອບຄົວ, ເສດຖະກິດ ແລະ ໃຫ້ການສືບທອດຄົນຮຸ່ນໃໝ່, ການເພີ່ມທະວີເອົາໃຈໃສ່ຕໍ່ບັນຫາການຖືກລະເມີດສິດ, ຄວາມຮຸນແຮງ, ການຈຳແນກເພດ ແລະ ສິ່ງສຳຄັນແມ່ນທຸກຄົນມີສ່ວນຮ່ວມໃນການສ້າງແມ່ຍິງ, ຍົກສູງຄຸນຄ່າ, ສ້າງສັງຄົມທີ່ຍຸຕິທຳ ແລະ ປອດໄພ. ແນວຄິດປະທານໄກສອນ ພົມວິຫານ ເປັນຜູ້ທີ່ມີແນວຄິດຮັກຊາດອັນດູດດື່ມໃນຖານະການນຳ ແລະ ຜູ້ສ້າງຕັ້ງພັກປະຊາຊົນລາວ, ຖືວ່າແມ່ຍິງກວມຈຳນວນກວ່າເຄິ່ງໜຶ່ງຂອງພົນລະເມືອງໃນທົ່ວປະເທດ, ເປັນກຳລັງແຮງອັນຍິ່ງໃຫຍ່ໃນທຸກຂົງເຂດວຽກງານ ແລະ ເປັນກຳລັງແຮງພິເສດທີ່ຜະລິດກຳລັງແຮງງານແມ່ຍິງ ມີຖານະທີ່ຕັ້ງອັນສຳຄັນໃນຄອບຄົວ, ມີຄຸນປະໂຫຍດຕັດສິນຕໍ່ພາລະກິດຂອງລູກ, ຜົວ. ແນວຄິດໄກສອນ ພົມວິຫານ ກ່ຽວກັບວຽກງານແມ່ຍິງ ມີຫົກແນວຄິດຄື ແນວຄິດໄກສອນ ພົມວິຫານ ກ່ຽວກັບການປົດປ່ອຍແມ່ຍິງ, ອົງການຈັດຕັ້ງສະຫະພັນແມ່ຍິງລາວ, ບົດບາດແມ່ຍິງໃນການພັດທະນາເສດຖະກິດ, ພະນັກງານເພດຍິງ, ບົດບາດແມ່ຍິງໃນຄອບຄົວ ແລະ ບົດບາດແມ່ຍິງໃນການອະນຸລັກຮັກສາວັດທະນະທຳ. ນອກນັ້ນກໍຍັງໄດ້ຍົກໃຫ້ເຫັນເຖິງບາງມາດຕາຂອງກົດໝາຍທີ່ພົວພັນເຖິງການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກຍິງ. ທ່ານນາງ ບຸນທະວີ ດວງລາສີ ໄດ້ນຳສະເໜີຫົວຂໍ້ ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ໂດຍສະເພາະປະທານໄກສອນ ພົມວິຫານ ໄດ້ໂອ້ລົມຕໍ່ກອງປະຊຸມໃຫຍ່ຄັ້ງປະຫວັດສາດຂອງແມ່ຍິງລາວທົ່ວປະເທດ ແລະ ໄດ້ກຳນົດຫ້າຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ. 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ໂພຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປີ 2025 ເຊິ່ງທົ່ວນະຄອນຫຼວງວຽງຈັນມີສະມາຊິກແມ່ຍິງທັງໝົດ 632 ຄົນ, ແບ່ງອອກເປັນ 675 ຮາກຖານອ້ອມຂ້າງເມືອງ, ມີ 162 ໜ່ວຍອ້ອມຂ້າງ, ມີສອງສະຫະພັນ, 28 ຮາກຖານ, ເກົ້າໜ່ວຍອ້ອມຂ້າງນະຄອນຫຼວງວຽງຈັນ. ສຳລັບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ຄະນະສະຫະພັນແມ່ຍິງແຕ່ລະຂັ້ນ ແລະ ຄະນະຮັບຜິດຊອບຂະບວນການແຂ່ງຂັນ 3D ໄດ້ກະກຽມເນື້ອໃນຂໍ້ແຂ່ງຂັນ 3D, ໄດ້ເປີດບ້ານແຂ່ງຂັນ 3D ຂັ້ນເມືອງ, ພະແນກການ, ອົງການລັດທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ ແລະ ບ້ານ. ຈາກນັ້ນກໍໄດ້ຕິດຕາມ, ກວດກາ, ຊຸກຍູ້ ແລະ ສະຫຼຸບຕີລາຄາ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນດັ່ງກ່າວສະແດງອອກຄື ສາມາດຄັດເລືອກພົນລະເມືອງດີມີຈຳນວນ 57,328 ຄົນ, ກວມເອົາ 99.81% ຂອງຈຳນວນສະມາຊິກທັງໝົດ. ພັດທະນາດີສາມາດຄັດເລືອກໄດ້ 52,823 ຄົນ, ກວມ 91.97%. ຄອບຄົວດີຄັດເລືອກໄດ້ 54,325 ຄອບຄົວ, ກວມ 94.59%. ສະຫຼຸບແລ້ວ, ຜ່ານການກວດກາປະເມີນຜົນການຈັດຕັ້ງປະຕິບັດວຽກງານຂະບວນການແຂ່ງຂັນ 3D ໃນທົ່ວນະຄອນຫຼວງວຽງຈັນ, ຄະນະສະຫະພັນແມ່ຍິງແຕ່ລະຂັ້ນ ໄດ້ຄັດເລືອກສະມາຊິກສະຫະພັນແມ່ຍິງຂັ້ນພະແນກການ, ອົງການລັດທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ ແລະ ເມືອງໄດ້ຄື ສະມາຊິກສະຫະພັນແມ່ຍິງ 3D ປະເພດ 1 ມີ 52,635 ຄົນ, ເທົ່າກັບ 91.64%. ສະມາຊິກແມ່ຍິງ 3D ປະເພດ 2 ມີ 4,058 ຄົນ, ເທົ່າກັບ 7.06% ແລະ ບໍ່ໄດ້ຈັດປະເພດ 739 ຄົນ, ເຊິ່ງເປັນສະມາຊິກເຂົ້າໃໝ່, ເປັນນັກຮຽນ ແລະ ຜູ້ທີ່ບໍ່ຢູ່ບ້ານ. ໃນພິທີຍັງໄດ້ມອບທຸງໄຊ 3D ແລະ ໃບຍ້ອງຍໍ ໃຫ້ສະຫະພັນແມ່ຍິງເກົ້າຕົວເມືອງ ຮາກຖານພະແນກການ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ສະໄໝທີ 8 2021 ຫາ 2025. ພ້ອມນີ້ໃນພິທີຍັງໄດ້ຮັບຟັງການເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ຜ່ານຄຳແນະນຳກ່ຽວກັບການຈັດຕັ້ງປະຕິບັດຫ້ອງການສີຂຽວ ແລະ ການຈັດກິດຈະກຳແຂ່ງຂັນກິລາດຶງເຊືອກແລ່ນໄຖ ເພື່ອຄຳນັບຊົມເຊີຍວັນແມ່ຍິງສາກົນຄົບຮອບ 116 ປີ. ພິທີຈັດຂຶ້ນໃນວັນທີ 10 ມີນາ 2026 ເຂົ້າຮ່ວມໂດຍພັນເອກ ຈັນໄຊ ນັນທະວົງ ຫົວໜ້າກອງບັນຊາການ ປກສ ແຂວງຄຳມ່ວນ, ຮອງປະທານຄະນະກຳມະການຕ້ານການຄ້າມະນຸດຂັ້ນແຂວງ, ທ່ານ ລີ ຫາຍຈຸນ ຮອງຜູ້ອຳນວຍການບໍລິສັດຝຸ່ນໂປຕາສ ອາຊີໂປຕາສສາກົນລາວຈຳກັດຜູ້ດຽວ, ມີສະຫະພັນແມ່ຍິງແຂວງ, ພະແນກການອ້ອມຂ້າງ ແລະ ສະຫະພວກແຮງງານຢູ່ທີ່ບໍລິສັດດັ່ງກ່າວເຂົ້າຮ່ວມ. ໃນພິທີດັ່ງກ່າວ, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງການຜ່ານເອກະສານທີ່ສຳຄັນ ເປັນຕົ້ນແມ່ນ ເອກະສານຜົນຮ້າຍຂອງການຄ້າມະນຸດເລ່ຫຼ່ຽມ ແລະ ສະພາບການຄ້າມະນຸດ, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ, ເດັກນ້ອຍ ແລະ ການໃຫ້ຄຳປຶກສາ, ການໄປອອກແຮງງານທີ່ຖືກຕ້ອງຕາມລະບຽບກົດໝາຍ ແລະ ກົດໝາຍວ່າດ້ວຍແຮງງານ, ການແຕ່ງດອງລະຫວ່າງພົນລະເມືອງລາວກັບຕ່າງປະເທດ ແລະ ການຄຸ້ມຄອງພົນລະເມືອງລາວຢູ່ຕ່າງປະເທດ. ຈຸດປະສົງໃນການລົງໂຄສະນາຄັ້ງນີ້ກໍເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບຜົນຮ້າຍຂອງການຄ້າມະນຸດ ໃຫ້ບັນດາຊາວພວກແຮງງານຮັບຮູ້ເຖິງຜົນກະທົບ ແລະ ຮູບແບບຕ່າງໆຂອງການຄ້າມະນຸດໃນປັດຈຸບັນ. ດັ່ງນັ້ນ, ຕ້ອງມີສະຕິຕື່ນຕົວໃນການປ້ອງກັນ, ສະກັດກັ້ນ ແລະ ຕ້ານການຄ້າມະນຸດ ໃຫ້ຮູ້ທັນວິທີການເລ່ຫຼ່ຽມ, ກົນອຸບາຍຂອງກຸ່ມຄົນຄ້າມະນຸດ ເພື່ອປ້ອງກັນບໍ່ໃຫ້ຕົນເອງ ຫຼື ລູກຫຼານຂອງຕົນຕົກເປັນເຫຍື່ອ. ຮູບແບບການຄ້າມະນຸດແມ່ນການຂູດຮີດແຮງງານ, ການບັງຄັບເປັນໂສເພນີ, ການແຕ່ງດອງແອບແຝງ ແລະ ດ້ວຍວິທີການອື່ນໆ ທີ່ຂັດກັບກົດໝາຍ ແລະ ວັດທະນະທຳອັນດີງາມຂອງຊາດ. ພ້ອມນັ້ນຍັງຍົກໃຫ້ເຫັນບັນຫາຫຼັກໆ ທີ່ພາໃຫ້ເກີດການມີການຄ້າມະນຸດ ຍ້ອນສະພາບຄວາມທຸກຍາກ, ການສຶກສາຮ່ຳຮຽນ, ຄົນວ່າງງານເປັນຈຳນວນຫຼວງຫຼາຍ, ບໍ່ມີຄວາມສະຫງົບໃນຄອບຄົວ, ເຕັກໂນໂລຊີທີ່ທັນສະໄໝ ແລະ ການຈະເລີນກ້າວໜ້າຂອງບ້ານເມືອງ ເຮັດໃຫ້ມີຜູ້ຄົນເກີດມີຄວາມຢາກມີ, ຢາກໄດ້, ຈຶ່ງເກີດມີການແຂ່ງຂັນ, ເຮັດໃຫ້ບຸກຄົນດັ່ງກ່າວຕົກເປັນເຫຍື່ອຂອງການຄ້າມະນຸດເປັນຈຳນວນຫຼວງຫຼາຍ. ຈາກນັ້ນໃນພິທີກໍໄດ້ມີກິດຈະກຳຖາມຕອບຄວາມຮູ້ພື້ນຖານກ່ຽວກັບການຄ້າມະນຸດ. ເຫັນວ່າຊາວພວກແຮງງານສ່ວນຫຼາຍຮັບຮູ້ ແລະ ເຂົ້າໃຈຕໍ່ວຽກງານດັ່ງກ່າວເປັນຢ່າງດີ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມຫ້ອງການການເງິນເມືອງຊົນນະບູລີ ໄດ້ເປີດບູດໃຫ້ບໍລິການເສຍຄ່າທຳນຽມທາງປະຈຳປີ 2026 ຢ່າງເປັນທາງການ. ພິທີຈັດຂຶ້ນໃນວັນທີ 12 ມີນາ 2026 ເຂົ້າຮ່ວມໂດຍທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງຊົນບູລີ, ມີຄະນະນຳຂອງເມືອງ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ການເສຍຄ່າທຳນຽມທາງແມ່ນການປະຕິບັດພັນທະຂອງງົບປະມານແຫ່ງລັດ, ທັງແມ່ນໜ້າທີ່ຂອງພົນລະເມືອງລາວທຸກຄົນ, ທຸກພາກສ່ວນ, ນັບທັງອົງການຈັດຕັ້ງພາກລັດ ແລະ ອົງການຈັດຕັ້ງສາກົນຕ່າງໆ, ບັນດາຫົວໜ່ວຍທຸລະກິດທີ່ຄອບຄອງ ແລະ ນຳໃຊ້ພາຫະນະ ຈະຕ້ອງມີສ່ວນຮ່ວມແກ່ການເສຍຄ່າທຳນຽມທາງ. ການເສຍຄ່າທຳນຽມທາງປະຈຳປີ 2026 ແມ່ນຈະໝົດກຳນົດ ຫຼື ຈະສິ້ນສຸດລົງໃນວັນທີ 30 ມີນາ 2026. ສະນັ້ນ, ຮຽກຮ້ອງມາຍັງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ເປັນເຈົ້າຂອງ ຫຼື ນຳໃຊ້ຍານພາຫະນະທຸກປະເພດໃນຂອບເຂດທົ່ວເມືອງຊົນນະບູລີ ໃຫ້ຮີບຮ້ອນນຳເອົາລົດຂອງທ່ານ ພ້ອມເອກະສານ ໄປເສຍຄ່າທຳນຽມທາງປະຈຳປີ ຕາມບູດບໍລິການໄດ້ ເລີ່ມແຕ່ວັນທີ 12 ຫາ 30 ມີນາ 2026. ກໍລະນີບໍ່ທັນເສຍຄ່າທຳນຽມທາງ ຕາມໄລຍະເວລາທີ່ໄດ້ກຳນົດໄວ້ ຈະຖືກປັບໃໝຕາມລະບຽບກົດໝາຍ ໃນອັດຕາ 0.1 ສ່ວນຮ້ອຍຕໍ່ວັນ ຂອງມູນຄ່າຄ່າທຳນຽມດັ່ງກ່າວ ແລະ ຕິດຕໍ່ເສຍຄ່າທຳນຽມທາງໄດ້ທີ່ໜ່ວຍງານສ່ວຍສາອາກອນປະຈຳເມືອງໄດ້ໃນໂມງລັດຖະການ. ກອງປະຊຸມຈັດຂຶ້ນໃນວັນທີ 11 ມີນາ 2026 ພາຍໃຕ້ການເປັນປະທານຂອງສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີຮອງເລຂາຄະນະປະຈຳພັກ, ຄະນະພັກເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອທົບທວນຄືນ ແລະ ກຳນົດທິດທາງແກ້ໄຂບັນຫາຍຸດທະສາດທີ່ພົ້ນເດັ່ນ, ເຊິ່ງກ່ຽວຂ້ອງເຖິງການຈັດຕັ້ງປະຕິບັດໜ້າທີ່ການຕຸລາການ ໃຫ້ມີປະສິດທິພາບ, ປະສິດທິຜົນສູງຂຶ້ນ, ຕິດພັນກັບວຽກງານກໍ່ສ້າງ ແລະ ປັບປຸງກົງຈັກການຈັດຕັ້ງພາຍໃນສານປະຊາຊົນສູງສຸດ ໃຫ້ມີຄວາມເຂັ້ມແຂງ ແລະ ປອດໃສ, ຖືກຕ້ອງຕາມແນວທາງການເມືອງຂອງພັກ ແລະ ລັດ. ກອງປະຊຸມຍັງໄດ້ຮັບຟັງການລາຍງານ ແລະ ປະກອບຄຳຄິດຄຳເຫັນສຳຄັນເຊັ່ນ ແຜນການຈັດຕັ້ງປະຕິບັດວຽກງານຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ວຽກງານການກະກຽມຄວາມພ້ອມໃນດ້ານຕ່າງໆ ເພື່ອຮອງຮັບການດຳເນີນງານດ້ານກົດໝາຍ ແລະ ຕຸລາການໃນໄລຍະໃໝ່. ກອງປະຊຸມວິສາມັນໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມສາມັກຄີເປັນເອກະພາບ, ຄວາມຕັ້ງໜ້າ ແລະ ຄວາມຮັບຜິດຊອບສູງຂອງຄະນະບໍລິຫານງານພັກ ເພື່ອເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ, ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງຂອງພັກ ແລະ ກົດໝາຍຂອງລັດ. ໃນໂອກາດດັ່ງກ່າວ, ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ໄດ້ມີຄຳເຫັນເນັ້ນໜັກໃສ່ຫຼາຍບັນຫາສຳຄັນ, ໂດຍສະເພາະແມ່ນການເພີ່ມທະວີການນຳພາຊີ້ນຳຂອງຄະນະພັກຕໍ່ກັບວຽກງານວິຊາສະເພາະ, ຍົກສູງຄຸນນະພາບການພິຈາລະນາຄະດີ ໃຫ້ມີຄວາມຖືກຕ້ອງ, ທັນການ ແລະ ຍຸຕິທຳ, ພ້ອມທັງສືບຕໍ່ປັບປຸງກົນໄກການເຮັດວຽກຂອງອົງການຕຸລາການໃຫ້ສອດຄ່ອງກັບສະພາບການໃໝ່. ກອງປະຊຸມຈັດຂຶ້ນໃນວັນທີ 11 ມີນານີ້ ໂດຍການເປັນປະທານຂອງທ່ານ ຈຳປາ ສີດາຄຳ ຫົວໜ້າພະແນກການຕ່າງປະເທດ, ມີບັນດາຫົວໜ້າພະແນກ, ຮອງພະແນກການຕ່າງປະເທດແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊສະຫວ່າງ ແກ້ວບຸນຫວນ ຮອງຫົວໜ້າພະແນກການຕ່າງປະເທດ ໄດ້ລາຍງານການຄຸ້ມຄອງໃນໄລຍະຜ່ານມາ, ເຊິ່ງເຫັນໄດ້ວ່າການຮ່ວມມືລະຫວ່າງແຂວງອຸດົມໄຊ ແລະ ອົງການຈັດຕັ້ງສາກົນ ແມ່ນມີບາດກ້າວຂະຫຍາຍຕົວຕໍ່ເນື່ອງ. ໃນປີ 2025 ຜ່ານມາ, ກຳລັງດຳເນີນກິດຈະກຳຢູ່ແຂວງທັງໝົດ 19 ອົງການ, ລວມມີ 25 ໂຄງການ, ມູນຄ່າການຊ່ວຍເຫຼືອລວມກວ່າ 6.9 ລ້ານໂດລາສະຫະລັດ. ການຊ່ວຍເຫຼືອດັ່ງກ່າວໄດ້ສຸມໃສ່ຂະແໜງການທີ່ສຳຄັນ ເປັນຕົ້ນແມ່ນ ສາທາລະນະສຸກ ເກົ້າໂຄງການ, ສຶກສາທິການ ແລະ ກິລາ ຫ້າໂຄງການ, ກະສິກຳ ແລະ ສິ່ງແວດລ້ອມ ຫ້າໂຄງການ, ແຮງງານ ແລະ ສະຫວັດດີການສັງຄົມ ສອງໂຄງການ ແລະ ວຽກງານອື່ນໆ. ພ້ອມກັນນັ້ນຍັງໄດ້ນຳສະເໜີບົດບາດໃນການຄຸ້ມຄອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ແລະ ເຜີຍແຜ່ດຳລັດວ່າດ້ວຍອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ແລະ ຄຳແນະນຳຂອງກະຊວງການຕ່າງປະເທດ ກ່ຽວກັບຂັ້ນຕອນການອະນຸມັດໂຄງການໃໝ່ຂອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ເພື່ອສ້າງຄວາມເຂົ້າໃຈອັນເປັນເອກະພາບໃນການຈັດຕັ້ງປະຕິບັດໃຫ້ຖືກຕ້ອງຕາມລະບຽບກົດໝາຍ. ກອງປະຊຸມຍັງໄດ້ປຶກສາຫາລື ແລະ ວາງທິດທາງແຜນການໃນປີ 2026 ໂດຍເນັ້ນໃສ່ການຍົກສູງປະສິດທິພາບໃນການຕິດຕາມ, ກວດກາພາກສະໜາມ, ການປັບປຸງກົນໄກການປະສານງານໃຫ້ມີຄວາມວ່ອງໄວ ແລະ ການຊຸກຍູ້ໃຫ້ອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ສຸມໃສ່ການພັດທະນາພື້ນຖານໂຄງລ່າງ ແລະ ສ້າງຂີດຄວາມສາມາດໃຫ້ແກ່ພະນັກງານທ້ອງຖິ່ນ. ນອກນີ້ຍັງໄດ້ພິຈາລະນາແຜນການເຄື່ອນໄຫວ, ຕິດຕາມກວດກາ ແລະ ຊຸກຍູ້ກິດ ກິດຈະກຳຂອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານປະຈຳປີ 2026 ເພື່ອຮັບປະກັນໃຫ້ບັນດາໂຄງການດຳເນີນໄປຕາມບົດບັນທຶກຄວາມເຂົ້າໃຈທີ່ໄດ້. ກອງປະຊຸມສະຫຼຸບວຽກງານງົບປະມານປະຈຳປີ 2025 ແລະ ວາງທິດທາງປະຈຳປີ 2026 ຂອງຂະແໜງການເງິນນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 12 ມີນາ 2026 ຢູ່ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ໂດຍການເຂົ້າຮ່ວມເປັນປະທານຂອງທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານກ່ຽວກັບການຈັດຕັ້ງປະຕິບັດງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງປີ 2026 ໃຫ້ຮູ້ວ່າ ການຈັດຕັ້ງປະຕິບັດງົບປະມານປະຈຳປີ 2025 ແມ່ນການຜັນຂະຫຍາຍມ້ວນທ້າຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກກະຊວງການເງິນ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025 ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃນທ່າມກາງສະພາບຂໍ້ຂັດແຍ່ງທາງດ້ານການເມືອງ, ເສດຖະກິດການຄ້າຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ບວກກັບຄວາມຫຍຸ້ງຍາກດ້ານເສດຖະກິດການເງິນພາຍໃນຂອງພວກເຮົາທີ່ແກ່ຍາວ. ເຖິງຢ່າງໃດກໍຕາມ, ຂະແໜງການເງິນກໍໄດ້ພະຍາຍາມສູງໃນການຈັດຕັ້ງປະຕິບັດວຽກງານໃຫ້ໄດ້ມີຜົນສຳເລັດຫຼາຍດ້ານ. ເສດຖະກິດຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ການຄຸ້ມຄອງການເງິນໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ. ປີ 2025 ການເກັບລາຍຮັບງົບປະມານສາມາດປະຕິບັດໄດ້ 14,036.94 ຕື້ກີບ, ເທົ່າກັບ 129.72 ສ່ວນຮ້ອຍຂອງແຜນການປີ, ເປັນເງິນລື່ນແຜນການ 3,216.28 ຕື້ກີບ, ທຽບໃສ່ໄລຍະດຽວກັນປີຜ່ານມາແມ່ນລື່ນ 30 ສ່ວນຮ້ອຍ. ສຳລັບດ້ານລາຍຈ່າຍປະຕິບັດໄດ້ 2,058.69 ຕື້ກີບ, ເທົ່າກັບ 99.20 ສ່ວນຮ້ອຍຂອງແຜນການປີ, ສາມາດຫຼຸດຜ່ອນລາຍຈ່າຍໄດ້ 16.58 ຕື້ກີບ. ຜ່ານການຕີລາຄາຜົນສຳເລັດການຈັດຕັ້ງປະຕິບັດງົບປະມານໃນໄລຍະ 1 ປີຜ່ານມາ ໃນ 18 ມາດຕະການ ແລະ ເພື່ອຮັບປະກັນໃນການປະຕິບັດລາຍຮັບຄຸ້ມຄອງລາຍຈ່າຍໃຫ້ບັນລຸຕາມລະດັບຄາດໝາຍ, ພະແນກການເງິນນະຄອນຫຼວງວຽງຈັນກໍໄດ້ຄົ້ນຄວ້າຜັນຂະຫຍາຍອອກເປັນມາດຕະການຈຸດສຸມ 35 ມາດຕະການ, ເຮັດໃຫ້ສາມາດຈັດຕັ້ງປະຕິບັດໄດ້ເປັນຢ່າງດີ. ເປັນຕົ້ນວຽກງານປັບປຸງການຈັດຕັ້ງ, ໂດຍສາມາດໂຮມກົງຈັກການຈັດຕັ້ງພັກລັດໄດ້ສຳເລັດ, ການປັບປຸງກົງຈັກການຈັດຕັ້ງຕາມທິດທາງວຽກງານການຫັນເປັນທັນສະໄໝ ກໍມີຜົນສຳເລັດຢ່າງຕັ້ງໜ້າ. ວຽກງານການຈັດເກັບລາຍຮັບໃນໄລຍະທີ່ຜ່ານມາ, ພະແນກການເງິນນະຄອນຫຼວງວຽງຈັນ ໄດ້ຍົກສູງຄວາມຮັບຜິດຊອບໃນການຊຸກຍູ້ຕິດຕາມ ແລະ ກວດກາບັນດາຖານລາຍຮັບຢ່າງຈິງຈັງ ເພື່ອອັດຊ່ອງວ່າງການຮົ່ວໄຫຼ ແລະ ສ້າງຖານລາຍຮັບໃໝ່ທີ່ໝັ້ນຄົງ, ໂດຍມີຜົນງານການຈັດຕັ້ງປະຕິບັດທີ່ພົ້ນເດັ່ນໃນແຕ່ລະຂົງເຂດ, ໄດ້ເປັນເຈົ້າການຊຸກຍູ້ຫົວໜ່ວຍທຸລະກິດຢ່າງເຖິງຖອງ, ເຮັດໃຫ້ຫົວໜ່ວຍທຸລະກິດມາແຈ້ງມອບອາກອນກຳໄລເພີ່ມຂຶ້ນ, ໄດ້ສືບຕໍ່ປະຕິບັດຄຸ້ມຄອງການເກັບຄ່າທຳນຽມທາງ ແລະ ພາສີທີ່ດິນ ໃຫ້ສອດຄ່ອງກັບສະພາບການ ແລະ ເງື່ອນໄຂຕົວຈິງ, ໄດ້ສຸມໃສ່ຊອກຄົ້ນແຫຼ່ງລາຍຮັບທີ່ເປັນທ່າແຮງບົ່ມຊ້ອນ, ໄດ້ເພີ່ມທະວີສະກັດກັ້ນການລັກລອບໜີພາສີຢ່າງເຂັ້ມງວດ ພາຍໃນ ແລະ ນອກດ່ານພາສີຊາຍແດນ ແລະ ວຽກອື່ນໆ. ສ່ວນໃນປີ 2026 ພະແນກການເງິນນະຄອນຫຼວງວຽງຈັນ ຈະສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດທຸກຄາດໝາຍໃຫ້ປາກົດຜົນເປັນຈິງ ດ້ວຍຄວາມຮັບຜິດຊອບສູງ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາເບິ່ງນັບຕັ້ງແຕ່ປີ 1990 ຫາ 2025 ໃນນະຄອນຫຼວງວຽງຈັນມີຕົວເລກສະສົມຂອງຜູ້ຕິດເຊື້ອ HIV ຈຳນວນ 8,262 ຄົນ, ຈຳນວນຄົນທີ່ເປັນພະຍາດເອດ 1,584 ຄົນ ແລະ ເສຍຊີວິດຍ້ອນພະຍາດເອດ 521 ຄົນ. ໃນວັນທີ 12 ມີນາ 2026 ຢູ່ທີ່ພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານກັນ ແລະ ຄວບຄຸມພະຍາດຕິດຕໍ່ພາຍໃນນະຄອນຫຼວງວຽງຈັນປະຈຳປີ 2025 ໂດຍການເປັນປະທານຂອງທ່ານ ດຣ. ນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, ມີຮອງພະແນກການ, ອົງການອ້ອມຂ້າງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ດຣ. ນາງ ຄຳຫຼ້າ ເພົາດາວັນ ຫົວໜ້າຂະແໜງຄວບຄຸມພະຍາດຕິດຕໍ່ ໄດ້ນຳສະເໜີຜົນການຈັດຕັ້ງປະຕິບັດວຽກງານກັນ ແລະ ຄວບຄຸມພະຍາດຕິດຕໍ່ພາຍໃນນະຄອນຫຼວງວຽງຈັນ ປະຈຳປີ 2025 ເຊິ່ງເປັນວຽກເຝົ້າລະວັງພະຍາດ ພາຍໃຕ້ລະບົບເຝົ້າລະວັງແຫ່ງຊາດ ແລະ ເຫດການສຸກເສີນດ້ານສາທາລະນະສຸກ ແມ່ນໄດ້ອົບຮົມສ້າງຄວາມເຂັ້ມແຂງໃຫ້ທີມງານເຝົ້າລະວັງ ແລະ ໂຕ້ຕອບການລະບາດຂອງພະຍາດ ແລະ ເຫດສຸກເສີນທາງດ້ານສາທາລະນະສຸກຂັ້ນເມືອງ. ໂຮງໝໍສູນກາງ ແລະ ໂຮງໝໍທະຫານນະຄອນຫຼວງວຽງຈັນ ຜັນຂະຫຍາຍແຈ້ງການເຝົ້າລະວັງ ຄວບຄຸມການລະບາດຂອງພະຍາດໝາກແດງ, ພະຍາດໂປລີໂອ, ແຈ້ງການເພີ່ມທະວີເອົາໃຈໃສ່ຄວບຄຸມພະຍາດໄຂ້ຍຸງລາຍ ແລະ ພະຍາດຕາມລະດູການ ໄດ້ສຳເລັດສຳລັບການລົງສອບສວນ ແລະ ຕອບໂຕ້ພະຍາດໝາກແດງຢູ່ເມືອງປາກງື່ມ, ສອບສວນກໍລະນີສົງໄສພະຍາດຢູ່ໂຮງໝໍສູນກາງ, ກໍລະນີສົງໄສເຕຕານົດຢູ່ນາຊາຍທອງ, ວຽກງານຄວບຄຸມເຊື້ອ HIV ແລະ ພະຍາດຕິດຕໍ່ທາງເພດສຳພັນ ແມ່ນໄດ້ສຳເລັດການລົງໃຫ້ຄວາມຮູ້ ແລະ ການປ້ອງກັນກ່ຽວກັບພະຍາດດັ່ງກ່າວ ໃຫ້ພະນັກງານປົກຄອງເກົ້າເມືອງ, ພ້ອມທັງກວດເລືອດເພື່ອກັ່ນກອງຫາເຊື້ອ HIV ໃນກຸ່ມສາວບໍລິການ, ພະນັກງານບໍລິການ ແລະ ພະນັກງານໂຮງຈັກໂຮງງານ ທີ່ໂຄງການກຳນົດໃຫ້. ສຳເລັດການເປີດຈຸດຈ່າຍຢາຕ້ານໄວຣັສ HIV ຫຼື POC ຢູ່ຫ້າເມືອງຄື ເມືອງນາຊາຍທອງ, ໄຊທານີ, ຫາດຊາຍຟອງ, ສັງທອງ ແລະ ເມືອງປາກງື່ມ. ນັບແຕ່ປີ 1990 ຫາ 2025 ຕົວເລກສະສົມຂອງຜູ້ຕິດເຊື້ອ HIV ມີ 8,262 ຄົນ, ຈຳນວນຄົນທີ່ເປັນພະຍາດເອດ 1,584 ຄົນ, ເສຍຊີວິດຍ້ອນພະຍາດເອດ 521 ຄົນ. ນອກຈາກນີ້ຍັງໄດ້ເອົາໃຈໃສ່ວຽກງານຄວບຄຸມພະຍາດວັນນະໂລກ, ໄຂ້ມາເລເລຍ, ໄຂ້ຍຸງ, ແມ່ກາຝາກ, ແມງໄມ້ ແລະ ພະຍາດອື່ນໆ, ເຊິ່ງຜົນງານທັງໝົດນັ້ນຍ້ອນມີການຊີ້ນຳນຳພາຢ່າງໃກ້ຊິດຈາກການນຳນະຄອນຫຼວງວຽງຈັນ, ກະຊວງສາທາລະນະສຸກທຸກຂັ້ນ ແລະ ໂຮງໝໍ, ຍ້ອນມີຂະແໜງການທີ່ມີຄວາມຮູ້, ຄວາມສາມາດ, ໂດຍສະເພາະໂຮງໝໍສູນກາງ, ໂຮງໝໍຊຸມຊົນ ທີ່ເອົາໃຈໃສ່ໃນການເຝົ້າລະວັງ, ລາຍງານ ແລະ ໃຫ້ການປິ່ນປົວ, ຈຶ່ງເຮັດໃຫ້ຂະແໜງຄວບຄຸມພະຍາດຕິດຕໍ່ສາມາດຈັດຕັ້ງປະຕິບັດວຽກງານທີ່ມີຜົນສຳເລັດໃນຫຼາຍດ້ານ. ກອງປະຊຸມຈັດຂຶ້ນໃນວັນທີ 11 ມີນາ 2026 ໂດຍການເປັນປະທານຂອງທ່ານ ປຸນລະນາກ ວັນນະລາດ ຮອງປະທານຄະນະກຳມະການປົກຄອງເມືອງຊົນນະບູລີ, ມີບັນດາອະນຸກຳມະການແຕ່ລະຂົງເຂດເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ ກໍເພື່ອປຶກສາຫາລື, ປຸກລະດົມຂົນຂວາຍບໍລິຈາກເລືອດຂອງບັນດາອະນຸກຳມະການໃນແຕ່ລະຂົງເຂດວຽກງານໃນທົ່ວເມືອງ ໃຫ້ມີເລືອດຕອບສະໜອງໃຫ້ຄົນເຈັບຢ່າງພຽງພໍ, ປອດໄພ ແລະ ທັນເວລາໃຫ້ກັບຄົນເຈັບ, ສູ້ຊົນຕົວເລກຄາດໝາຍໃຫ້ມີຜູ້ບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ ໃຫ້ເພີ່ມຂຶ້ນເລື້ອຍໆ ແລະ ໄດ້ 100% ໃນອະນາຄົດ. ການບໍລິຈາກເລືອດເພື່ອຊ່ວຍຊີວິດເພື່ອນມະນຸດດ້ວຍກັນ ເຫັນວ່າແມ່ນມີຄວາມໝາຍຄວາມສຳຄັນ ແລະ ຈະເປັນຢ່າງພາວະວິໄສ ໃນຄວາມຮຽກຮ້ອງຕ້ອງການເລືອດ ເພື່ອນຳໃຊ້ເຂົ້າໃນການປິ່ນປົວຄົນເຈັບ ເຫັນວ່າມີນັບມື້ນັບເພີ່ມຂຶ້ນສູງເລື້ອຍໆ ເພື່ອເຮັດໃຫ້ສັງຄົມ ກໍຄືຊັ້ນຄົນຕ່າງໆໃນຂອບເຂດທົ່ວເມືອງຊົນນະບູລີ ແລະ ເຂົ້າໃຈຂອງການບໍລິຈາກເລືອດໃຫ້ສູງຂຶ້ນ. ໃນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ມີເນື້ອໃນຄົບຖ້ວນ, ເຊິ່ງບັນດາອະນຸກຳມະການແຕ່ລະຂົງເຂດແມ່ນຈະໄດ້ສູ້ຊົນ ແລະ ໃຫ້ຄວາມຮ່ວມມືຢ່າງແຂງແຮງ, ເຖິງແມ່ນວ່າຈະມີຂໍ້ຫຍຸ້ງຍາກ ແລະ ອຸປະສັກແນວໃດກໍຕາມ, ແນໃສ່ເຮັດໃຫ້ມີຜູ້ບໍລິຈາກເລືອດຢູ່ແຕ່ລະຂົງເຂດໃຫ້ຫຼາຍຂຶ້ນ ໄປຕາມຍຸດທະສາດວຽກງານເລືອດທີ່ວາງໄວ້ ຕາມແຜນການວັນເວລາຮັບບໍລິຈາກເລືອດ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ການແຂ່ງຂັນຄັດເລືອກນັກຮຽນເກັ່ງຂັ້ນແຂວງທົ່ວແຂວງຊຽງຂວາງ ປະຈຳສົກຮຽນ 2025 ຫາ 2026 ເຊິ່ງຈັດໂດຍພະແນກສຶກສາທິການ ແລະ ກິລາແຂວງ ໄດ້ດຳເນີນເປັນເວລາ 2 ວັນ ແລະ ສຳເລັດລົງທີ່ຫ້ອງປະຊຸມໃຫຍ່ພະແນກ ສກຂ ໂດຍພາຍໃຕ້ການເປັນປະທານຂອງທ່ານ ບຸນຄົງ ດວງພະວັນ ຫົວໜ້າພະແນກ ສກຂ. ເຂົ້າຮ່ວມມີທ່ານ ອ່ອນສີ ແກ້ວພັກດີ ຮອງຫົວໜ້າພະແນກ ສກຂ, ທ່ານ ສີພອນ ນັນທະພອນ ຫົວໜ້າຂະແໜງສາມັນສຶກສາ ພະແນກ ສກຂ ພ້ອມຄະນະ, ມີຄະນະຮັບຜິດຊອບການສອບເສັງ, ຄູນຳພາ ພ້ອມດ້ວຍນ້ອງນັກສອບເຂົ້າຮ່ວມ. ສົກຮຽນ 2025 ຫາ 2026 ນີ້, ທົ່ວແຂວງຊຽງຂວາງ ມີນັກຮຽນທີ່ເປັນຕົວແທນໃຫ້ບັນດາເມືອງເຂົ້າຮ່ວມແຂ່ງຂັນຄັດເລືອກນັກຮຽນເກັ່ງຂັ້ນແຂວງທັງໝົດ 108 ນ້ອງ, ຍິງ 71 ນ້ອງ. ໃນນັ້ນ, ຂັ້ນ ປ.5 ມີນັກສອບ 52 ນ້ອງ, ຍິງ 35 ນ້ອງ, ຂັ້ນ ມ.4 ມີນັກສອບ 28 ນ້ອງ, ຍິງ 21 ນ້ອງ ແລະ ຂັ້ນ ມ.7 ມີນັກສອບ 28 ນ້ອງ, ຍິງ 15 ນ້ອງ. ສຳລັບຂັ້ນ ປ.5 ສອບເສັງຢູ່ສາມວິຊາຄື ພາສາລາວ, ຄະນິດສາດ, ວິທະຍາສາດ ແລະ ສິ່ງແວດລ້ອມ. ສ່ວນຂັ້ນ ມ.4 ແລະ ມ.7 ສອບເສັງຢູ່ສີ່ວິຊາຄື ພາສາລາວວັນນະຄະດີ, ຄະນິດສາດ, ເຄມີສາດ ແລະ ຟີຊິກສາດ. ຜົນການສອບເສັງຂັ້ນ ປ.5 ວິຊາພາສາລາວ ຊະນະເລີດໄດ້ແກ່ນາງ ນັດທິດາ ສີລາເດດ ປະຖົມເຈັນນິດາ 1 ເມືອງແປກ, ວິຊາຄະນິດສາດ ນາງ ຜ້າໄໝ ພິມພະຈັນ ປະຖົມທິດາວັນ ເມືອງຜາໄຊ, ວິທະຍາສາດ ແລະ ສິ່ງແວດລ້ອມ ນາງ ເກດມະນີ ສິນນະວົງ ປະຖົມເຈັນນິດາ 2 ເມືອງແປກ. ຂັ້ນ ມ.4 ວິຊາພາສາລາວວັນນະຄະດີຊະນະເລີດໄດ້ແກ່ນາງ ເພັດຕະວັນ ພົມມະຈັກ ມສ ພອນສະຫວັນ ເມືອງແປກ, ວິຊາຄະນິດສາດຊະນະເລີດ ທ້າວ ນິພົນ ວິພົມມະວົງສາ ມສ ພອນສະຫວັນ ເມືອງແປກ, ວິຊາເຄມີສາດ ນາງ ມິວລິສາ ມຸນທາທຳມະວົງສາ ມສ ພອນສະຫວັນ ເມືອງແປກ, ວິຊາຟີຊິກສາດ ນາງ ຈິນດາວັນ ສຸກກະເສີມ ມສ ນາຄອນ ເມືອງໝອກ. ຂັ້ນຮຽນ ມ.7 ວິຊາພາສາລາວວັນນະຄະດີຊະນະເລີດໄດ້ແກ່ທ້າວ ເພັດສະໝອນ ຄູນທິໄຊ ມ.ປາຍ ຈອມທອງ ເມືອງຄຳ, ວິຊາຄະນິດສາດຊະນະເລີດ ນາງ ສຸດາພອນ ພິມມະວົງ ມສ ໂພນສະຫວັນ ເມືອງແປກ, ວິຊາເຄມີສາດ ທ້າວ ສຸດທິພິນ ພິມມະສອນ ມສ ໂພນສະຫວັນ ເມືອງແປກ ແລະ ວິຊາຟີຊິກສາດ ທ້າວ ອະນຸສອນ ທຳມະວົງ ມສ ໂພນສະຫວັນ ເມືອງແປກ ເຊັ່ນດຽວກັນ. ຜູ້ທີ່ຊະນະເລີດແຕ່ລະວິຊາຂັ້ນ ມ.4 ແລະ ມ.7 ຈະເປັນຕົວແທນນັກຮຽນເກັ່ງໃຫ້ແຂວງຊຽງຂວາງ ເພື່ອເຂົ້າຮ່ວມແຂ່ງຂັນຄັດເລືອກນັກຮຽນເກັ່ງລະດັບຊາດ ທີ່ຈະຈັດຂຶ້ນຢູ່ນະຄອນຫຼວງວຽງຈັນໃນທ້າຍເດືອນມີນານີ້. ສ່ວນນັກຮຽນທີ່ຊະນະເລີດແຕ່ລະວິຊາຂັ້ນ ປ.5 ຈະສືບຕໍ່ເຂົ້າຮຽນທີ່ ມສ ພອນສະຫວັນ. ໂອກາດນີ້, ທ່ານ ບຸນຄົງ ດວງພະວັນ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດບັ້ນສອບເສັງ, ພ້ອມທັງຕີລາຄາສູງຄວາມເອົາໃຈໃສ່ຂອງຄະນະຮັບຜິດຊອບ, ເຮັດໃຫ້ການສອບເສັງບັນລຸຕາມຈຸດປະສົງເປົ້າໝາຍ. ທ່ານໄດ້ຮຽກຮ້ອງໃຫ້ຕົວແທນນັກຮຽນເກັ່ງທີ່ຈະໄປແຂ່ງຂັນໃນລະດັບຊາດ ຈົ່ງເອົາໃຈໃສ່ຄົ້ນຄວ້າບົດຮຽນເປັນພິເສດຈາກຫຼາຍຊ່ອງທາງ ເພື່ອຮັບປະກັນທາງດ້ານຄວາມຮູ້ໃນເວລາ